ໂທ້ ມື້ນີ້ຖືວ່າມາແຕ່ເຊົ້າເນາະ. ຢາກກິນກາເຟອີກແລ້ວ. ເອີຍ ເນາະ ລືມ ໃສ່ຂ້າງນີ້ເນາະ. ໂອເຄຢູ່ ຈົ່ງໄວ້ເດີ ບ່ອນທີ່ໃສ່ຊ່ອງລົມ. ສອງອັນກໍໄດ້ນະ. ສອງອັນບໍ່? ເອົາສາມຊະ ສາມ ເອົາສອງຂ້າງ ເອົາຂ້າງນີ້ຂ້າງນັ້ນ. ເພິ່ນວ່າຢ້ານຮ້ອນ ເພິ່ນລະບາຍບ່ອນອາກາດນະວ່າ. ມັນອັນນີ້ໃຫ້ອາກາດມັນເຂົ້າເດີ. ແມ່ນ. ບັດກິນມັນແຫ້ງຫຼາຍ. ໂທ້ ມື້ນີ້ຖືວ່າມາແຕ່ເຊົ້າເນາະ. ຢາກກິນກາເຟອີກແລ້ວ. ເອີຍ ເນາະ ລືມ ງາໄປຊື້ກາເຟໃຫ້ເພິ່ນແດ່. ສະບາຍດີເດີ. ສະບາຍດີ. ສະບາຍດີ. ເອີ ຖ້າກິນກາເຟພີ່ນ້ອງເອີຍ. ໂອ້ ບໍ່ໃສ່ຊ່ອງລົມບໍ່? ຊ່ອງລົມ. ຮະ? ມັນບໍ່ມີກໍຈະເປັນ. ເອົາຊ່ອງລົມນີ້ໃດ ໄມ້ບໍ່ ຫຼືອັນນະ? ຊ່ອງລົມ ບລັອກບໍ່? ຊ່ອງລົມບລັອກເນາະ. ເອີ ເອົາກໍ່ບລັອກເລີຍ. ໃສ່ຂ້າງນີ້ເນາະ. ໂອເຄຢູ່ ຈົ່ງໄວ້ເດີ ບ່ອນທີ່ໃສ່ຊ່ອງລົມ. ສອງອັນກໍໄດ້ນະ. ສອງອັນບໍ່? ລຽນກັນເນາະ. ເອົາສາມຊະ ສາມ ເອົາສອງຂ້າງ ເອົາຂ້າງນີ້ຂ້າງນັ້ນ. ເພິ່ນວ່າຢ້ານຮ້ອນ ເພິ່ນລະບາຍບ່ອນອາກາດນະວ່າ. ມັນອັນນີ້ໃຫ້ອາກາດມັນເຂົ້າເດີ. ແມ່ນ. ບັດກິນມັນແຫ້ງຫຼາຍຢູ່. ຕ້ອງໄດ້ໃສ່ຊ່ອງລົມເນາະ. ມີແຕ່ຊິສັ່ງເພິ່ນມາສົ່ງມື້ນີ້ແຫຼະ ແຕ່ວ່າຂ້ອຍຊິບໍ່ໄດ້ຢູ່ ຊິເມືອຄ້າຍສາກ່ອນ ມີວຽກ. ປູນຳເດີ ຢ່າລືມນະ. ຮະ? ເຫຼັກຕະປູ ເຫຼັກຕະປູ ເຫຼັກຕະປູເຫວຫົກ. ເອົາ ຄືເອົາມາເລີຍວານີ້? ໂອ້ຍ ເຮີ້ຍ ເອົາ ຄືບໍ່ເຫັນ. ໂອ້ຍ ໂຕນັ້ນມັນຍິງອັນນັ້ນ ເຫຼັກຕະປູຕອກແປ້ ຕອກແປ້ ຕອກຂີ້ຍົວນີ້ນະ. ໂຕນັອດກ່ຽວອັນນີ້ ບໍ່ ຄືໃຫ້ນຳນ້ອງຟ້າເດ້ວານີ້ນະ. ອໍ ດຽວຖາມເຂົາເນາະ. ໂດຍ ມີກັບອັນເຫຼັກຕະປູຕອກສັງກະສີພ້ອມຫັ້ນນະ. ມື້ວານນີ້ເພິ່ນເອົາມາແລ້ວ. ໂດຍ ຖືກແລ້ວເລື່ອງຖາມ ແລ້ວກໍຊິເປັນຫຍັງ ມັນຈະບໍ່ຊ້າເວລາເຮົາປານໃດ. ໂດຍ. ບໍ່ວ່າຊິໃສ່ໄມ້ນີ້ບໍ່ ມັນຊິທົນຢູ່ບໍ່? ຮະ? ບໍ່ແລ້ວ ອັນນີ້ຄືວ່າຊິກໍ່ຂຶ້ນໃຫ້ມັນຊື່. ໂອ້ ທົດສອບເນາະ. ຊື່ຟຽກ. ໂດຍ. ເຮົາບໍ່ໄດ້ໃສ່ເສົາ ເຕີມແຕ່ງ. ຊ່ອງລົມນີ້ໃສ່ສອງຂ້າງກໍໂອເຄແລ້ວເນາະ. ເອົາຊິ ຂ້າງນີ້ ເພາະວ່າຂ້າງນັ້ນມັນປິດແລ້ວເດ້. ໂດຍ ມັນກໍລະບາຍຢູ່. ແມ່ນ ໃສ່ຂ້າງນັ້ນກັບຂ້າງນີ້. ຄືວ່າຢຸດເນາະ ຢູ່ນີ້. ແມ່ນ. ດຸໄປແລ້ວ ດຸໄປດຸແຮງ. ຫຶ? ຄົນມີລູກແລ້ວເນາະ ວ່າ ວ່າລູກຂ້ອຍບໍ່ໃຫ້ແລ້ວມື້ນີ້ໄດ໋. ປອດໄພດີ ປອດໄພມື້ນີ້ ປອດໄພເນາະ. ເອີຍ ແມ່ບໍ່ຢູ່ແລ້ວບໍ່ໃຫ້. ແມ່ຢູ່ແລ້ວໃຫ້ໂລດ. ດຶງມາດຕະຖານ. ຕອນດິງນີ້ເຮົາກໍຢ່າຊິຖ່າຍດິງມາ ມັນບໍ່ມາດຕະຖານ. ເອົ້າ ກໍເຮັດໄປແລ້ວແຫຼະ ດິງເຈົ້າກໍ ນີ້ກໍມາດຕະຖານແລ້ວ ສ່ຳນີ້ແຫຼະ. ລືມມາມ່າ ລືມມາມ່າຢູ່ເຮືອນ. ຊ່າງກໍຍັງລືມ ເຮັດຈັ່ງໃດຊະ ອຸປະກອນບໍ່ຄົບ. ອຸປະກອນຄົບຢູ່ ແຕ່ບໍ່ໄດ້ຊື້ມາ. ແມ່ນແທ້. ພໍດີເພິ່ນໂທມາຄືນນີ້ວ່າ ສອງລົມນີ້ສາ ຄືບໍ່ເຫັນໃຊ້ວ່າ. ໂດຍ ລາວວ່າຢ້ານອັນນ່າ ບໍ່ມີບ່ອນລະບາຍອາກາດ ຢ້ານເພິ່ນຮ້ອນນະ. ຫຼືວ່າຊິເປັນບາງບລັອກກໍໄດ້. ໂດຍ. ເຫັນມາສ່ຳນີ້ ສ່ຳນີ້ນະ. ແມ່ນ. ເປັນສອງລົມຕາຍໂຕເລີຍ. ນີ້ແຫຼະ ເພິ່ນໃຫ້ໃສ່ກໍໃສ່ຕາມນັ້ນແຫຼະ. ໃສ່ ບໍ່ມີບັນຫາ ຊ່າງອະ. ໂດຍ. ເອົາຫຍັງມາກໍໃສ່ໄດ້ໝົດ. ບໍ່ມາເລີຍ ບໍ່ມາກໍຍອມ ຍອມ. ມື້ອື່ນນີ້ການກໍ່ນີ້ຖືວ່າສຳເລັດເນາະ ບໍ່ວ່າມື້ອື່ນມື້ນີ້ຢ້ານແລ້ວລະບໍ່ຈັກ. ມັນໄປນີ້ແລ້ວ ບໍ່ທັນເວົ້າ. ຄັນອັນນ່າ ອາກາດບໍ່ແດດແລ້ວກະແຄແນ່ຢູ່ ເຮັດວຽກກໍໄດ້. ອາກາດກໍຢາກແດ່ເນາະ. ອາກາດເມືອງລາວນີ້ ບໍ່ໄດ້ອອກໄປໄຖນາເລີຍ ອາກາດມື້ນີ້ເລີຍເຊົາແລ້ວໄດ໋ຂ້ອຍ. ມັນດິນກໍແຂງແດ່ ລຸງວ່າບໍ່ໄຖກໍຢ່າ. ຖ້າຝົນຕົກບໍ່? ຖ້າຝົນຕົກກ່ອນ. ໄຖລຸງຕາຍ ບໍ່ມີໃຊ້ເລີຍ. ໄຖກໍບໍ່ເກີນສອງໄຮ່ເນາະ ມັນກໍຫອບແລ້ວແຫຼະ ຄືໄກ່ຕີແລ້ວແຫຼະ. ໄປເລີຍເດີລຸງ. ລຳຕັງຫວາຍ. ໂດຍ. ຕົ້ມນ້ຳໃຫ້ເພິ່ນແດ່ເດີ ໃຫ້ຊ່າງເພິ່ນບຳລຸງແຕ່ເຊົ້າ ຢ້ານບໍ່ມີແຮງມື້ແລງ. ເອີ ມີແຮງຢູ່ວຽກໄດ. ບໍ່ມີແຮງເຮັດວຽກ ຕາຍແລ້ວ ເປັນປີມັນຍັງບໍ່ແລ້ວ. ເອີ ດິງມາດຕະຖານອີ່ຫຼີເນາະ ດິງເຈົ້ານີ້ເນາະ ແບບນີ້ລະວ່າເປັນຊ່າງກໍໄດ້ ປັບ ປັບ ປັບ. ຫຍັງມັນລະອຽດຫວາ ເພື່ອມີງານໄປຕໍ່ຫວາ. ໂດຍ. ມີກໍຕິດຕໍ່ຫາດອກ. ຍັງບໍ່ທັນກິນເຂົ້າຕິເຈົ້າກະ? ສະແດງວ່າກິນເຂົ້າແຕ່ເຊົ້າແທ້. ຂ້ອຍຍັງບໍ່ທັນກິນເດ້ນີ້. ຂ້ອຍວ່າຕື່ນຂຶ້ນມາແລ້ວກໍແມ່ນແລ້ວໄດ໋ເມຍອັນນີ້. ໂອ້ ດີ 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 ດີ. ຂ້ອຍວ່າແທບຊິແປງຟັນນຳບໍ່ທັນ. ເອີ ລອບຄອບອີ່ຫຼີເດ້ເມຍເຈົ້າເນາະ. ໂອ້ ກາຍເບິ່ງບໍ່ ບໍ່ ດິງອັນນີ້ກໍ ບໍ່ ດິງກໍກາຍເບິ່ງໂລດ ຄັນມັນບໍ່ນັ້ນກໍໄດ້ເລີຍ. ຄວາມເນີນຄວາມຊັນມັນນະນະ. ເອີ ຂ້ອຍຍ່າງມານີ້ ຂ້ອຍວ່າຄືຊິພໍດີກັນ ຂະໜາດໄມ້ຕະໄຄນະ ແປະລອງເບິ່ງ. ໂຕນັ້ນຫັ້ນແມັດ 92 ໂຕນັ້ນກໍແມັດ 92 ບັດໂຕນີ້ 2 ແມັດ 3 ເຊັນ. ຂ້າງນັ້ນກໍ 2 ແມັດ 3 ເຊັນ ພໍດີແລ້ວເນາະ. ຈາກນີ້ຂຶ້ນໄດ້ ແມ່ນ. ໂອ້ ພໍແລ້ວ. ມັນກໍ ເຮົາເບິ່ງໂດຍຕາເປົ່າ ຄືວ່າອັນນີ້ ເອີ ເອີ ໄປຢືນຢູ່ໝ່ອງໄຫຼນ້ຳ ລ້ຽວເຂົ້າມາກໍພໍດີກັນໂລດໄດ໋. ພໍດີແລ້ວ ເຮົາກໍແທກແຕ່ຫົວເທິງລົງໃສ່ບລັອກນີ້. 90 ແມັດ 92 ຕົວນັ້ນກໍແມັດ 92 ຄືກັນແຫຼະ. ຕົວນີ້ 2 ແມັດ 2 ແມັດ 3 ເຊັນ ຕົວນັ້ນກໍ 2 ແມັດ 3 ເຊັນເດ້. ມັນກໍຕົກຢູ່ 10 ກວ່າເຊັນແຫຼະເນາະ. ແມ່ນ ຕົກຢູ່ 11 ເຊັນ ຫຼືວ່າເຮົາຢາກຍົກຄານກໍດີ ຈັກໜ້ອຍໜຶ່ງກໍໄດ້ ເພາະຕົວເຮົາເທນະ ຍົກມັນອຽງກໍດີກໍໄດ້ ຄານມັນຍັງຍື່ນຂຶ້ນ. ແມ່ນ. ໄດ້ແລ້ວ ຂ້ອຍແນມເບິ່ງ ພໍໄດ້ແລ້ວ. ໄດ້ເລື່ອງແລ້ວບໍ່? ຂອງເຮົາຂຸດເອົາແທກເອົາແລ້ວ ລາວຄັກແນ່ລະເດ້. ຂອງຄວາມນັ້ນມັນ ພື້ນມັນສະເໝີ. ໄມ້ກິນໄປ. ມັນສວດອອກບໍ່? ບໍ່ ບັດເທື່ອເຮົາໂບກເຮົາກໍພໍດີເລີຍ. ທີນີ້ແຕ່ຝົນບໍ່ຕົກເນາະ ຄັນຝົນຕົກກໍຊິໄດ້ເຍີ້ນເວລາໃນນີ້. ໄປເຮັດນານະ. ເນາະ. ໄອ້ພຸດຍັງໄດ້ຈ້າງເຂົາເດ້. ຈ້າງບໍ່? ຈ້າງຂ້ອຍບໍ່? ຈ້າງເຂົາລະບໍ່. ບໍ່ແຫຼະ ຂ້ອຍກໍຢາກໄປນີ້. ມີແຕ່ຄັນວ່າຊິໄປໄທນີ້ ໃຫ້ເຮົາກ່ຽວໄປໄທພຸ້ນແຫຼະ. ຊ່າງມັນເຮັດນານີ້ ໃຫ້ເຮັດນາຄືເກົ່າ. ຢອດເອົາບໍ່ ຫຼືດຳ? ດຳບໍ່? ດຳ. ຢອດບໍ່ໄດ້ ບໍ່ພໍກິນດອກ. ທໍ່ນີ້ຊິແປງມື້ໃດ ມື້ນີ້ບໍ່? ກໍ່ແລ້ວເນາະ. ຄັນບໍ່ຖ້າຊ່ອງລົມນີ້ ກໍ່ຕົວນີ້ແລ້ວ ກໍ່ຝັ່ງນີ້ແລ້ວ. ໂດຍ ຖ້າຊ່ອງລົມກ່ອນ ເພາະວ່າເພິ່ນໃຫ້ໃສ່ ໃສ່ຊ່ອງລົມໝ່ອງເຄິ່ງກາງ ແລ້ວກໍກອງເລີຍ ຈະໄປຈົ່ງໃສ່ໝ່ອງຊ່ອງລົມຫັ້ນນະ. ຊ່ອງລົມນີ້ໃສ່ສອງກ້ອນເນາະ ແມ່ນບໍ່? ຂ້າງລະສອງກ້ອນ ຂ້າງລະສອງກ້ອນ ພໍດີເປັນສີ່. ແບບຊ່ອງລົມສະໄລ ບໍ່ເອົາແບບນີ້. ບໍ່ເອົາບໍ່ແບບນີ້? ບໍ່ ແບບວ່າຄົນມັນສ່ອງເຂົ້າໄປເຫັນ. ໃຜຊິຂຶ້ນໄປສ່ອງ? ອັນນີ້ມັນສະເໝີເດ້ ຊ່ອງລົມ ມັນສະເໝີ ຄັນໂຕສະໄລແລ້ວຄົນສ່ອງບໍ່ເຫັນ. ມັນເປັນຜັກຫັ້ນນະ. ໂດຍ ໂດຍ. ຄວາມສູງຂອງ ມັນເວົ້າບໍ່ໄດ້ເດ້ ຄົນສ່ອງບໍ່ສ່ອງ. ຂ້ອຍວ່າຮັບຮອງນະ ບໍ່ມີໃຜສ່ອງນະ. ກໍຮູ້ວ່າເຈົ້າເຂົ້າຫ້ອງນ້ຳ ໃຜຊິສ່ອງເນາະ. ບໍ່ ໃຜຊິຮູ້ໃຈເນາະ. ເຈົ້າບໍ່ໄດ້ອາບນ້ຳເດ້. ຄົນງາມຈັບ ໄດ້ທິບມານະ ເປັນເວນອີກແລ້ວ. ເອົາອີກແລ້ວເນາະ. ໃຫ້ມັນຫຼຸດເລີຍໄດ໋ ມັນຫຼຸດໄປເລີຍ. ບໍ່ ມັນໄດ້ຢູ່ 2 ເຊັນ ມັນໜາ 2 ເຊັນ ຄວາມໜາ ມັນຫຼຸດຢູ່ 2 ເຊັນກໍໄດ້. 3 ເຊັນກໍໄດ້ ສຳຄັນມັນເລີຍນະ. ເອົາສ່ຳກັນມັນເລີຍກໍໄດ້ ເພາະວ່າເຮົາເທມັນຄ້ຳເສົາໄວ້ນຳນະ. ເຮັດນຳກັນ ເອົາແຂນນຳກັນ. ຕ້ອງໄວ້ກາງນີ້ເນາະ. ສອງກ້ອນໝົດລະ ກ້ອນໜຶ່ງ ສອງກ້ອນເນາະ ເອົາສອງກ້ອນເລີຍ. ໃສ່ກ້ອນໜຶ່ງຢູ່ນີ້ ຈົງຢູ່ນີ້ເລີຍ ນີ້ ຕົວນີ້ນີ້. ຕົວນັ້ນໃສ່ກ້ອນໜຶ່ງ ທາງນີ້ໃສ່ກ້ອນເຄິ່ງ ກໍເຄິ່ງໜຶ່ງ ໜ້າຊິໄດ້ນະ. ສອງກ້ອນ ນີ້ວ່າຖ້າສອງລົມມາກໍໄດ້ ສອງລົມມາແລ້ວ ເພາະວ່າມັນຈັ່ງ ມັນຈຶ່ງງ່າຍ ງ່າຍ. ແມ່ນ. ເອົາ ຊິຂຶ້ນມາສົ່ງມື້ນີ້ບໍ່? ແມ່ນແຫຼະ ຊິບອກລາວຂຶ້ນມາສົ່ງມື້ນີ້ແຫຼະ ເພາະວ່າມັນຍັງຫຼາຍຢ່າງເດ້ ຫົວສວບ ທໍ່ອີ່ຫຍັງກະ ຈົດຄັກແນ່ ບັດມາໄລ່ບັດເປັນຈັ່ງໃດເນາະ ວ່າແລະຜູ້ດຽວມັນກະຫຼາຍຄືຜິດພາດຄືກັນ. ບໍ່ແມ່ນເຮົາໄປເອງ ໄປເອົາເອງແລ້ວມັນລະອຽດ. ບໍ່ ມັນບໍ່ຄືຊ່າງໄປຊື້ເອງຫັ້ນນະ. ແມ່ນ. ບັດນີ້ເຮົາໂລດ ມັນອັນນີ້ເດ້ ແມ່ນແຕ່ວ່າ ແມ່ນ. ຊ່າງໄປຊື້ ເພາະວ່າເຂົາຈື່ຢູ່ໃນຫົວແລ້ວເດ້. ແມ່ນ. ຊ່າງ 100 150 ບໍ່? 150 ກໍເກີນແລ້ວ. ເກີນຄວນໄດ໋. ເອີຍ ຄິວຍັງວະ ບໍ່ແມ່ນ ແມ່ນຫວາ ມັນຊິຄິວຫຍັງ ຊິໄດ້ຕົ້ມອີ່ຫຍັງ? ເປັນຍ່າງ ໜ້າຊິຍ່າງ ເນາະ. ເອົາແຕ່ຊາຍເນາະ ແຮ່ບໍ່ເອົາກໍ ບໍ່ ພໍຢູ່ບໍ່ແຮ່ນະ? ເອົາແຕ່ຊາຍເນາະ ເຄິ່ງລົດເນາະ. ຊາຍກໍເອົາຊາຍງາມໄດ້ ຮອບນີ້ໄດ້. ຊາຍໂບກເນາະ. ຊາຍໂບກ ປົນຫີນລະເມື່ອຄືນເລີຍ ປົນຫີນລະສົ່ງຄືນໂລດ. ບໍ່ ຕອນນັ້ນມັນປົນກະຄົນລະເຄິ່ງເດ້ ມັນກະປົນຫັ້ນແຫຼະ. ຊິບອກລາວດອກ. ມາຕັ້ງແຕ່ 6 ໂມງເຄິ່ງພຸ້ນ ຄິດວ່າຊິມານັ່ງກິນກາເຟຢູ່ເດ້ ບ່າວກ້ຽວເອີຍ. ເນາະ. ເອົາເຂົ້າໄປວ່ານີ້ບັດວ່າບໍ່ເຫັນ ບໍ່ມີ ເຮັດຈັ່ງໃດຊະ ເອົາເງິນໃຫ້ວ່າບໍ່ມີ. ໄດ້ລະຕິນ້ຳຫັ້ນນະລະ ພົດສ່ຳໃດສ່ຳໜຶ່ງພໍແລ້ວ. ຍັງທ້ອງໄດ້. ເອົານ້ຳກັນຕອງຮຽບຮ້ອຍແລ້ວ ແມ່ນບໍ່? ໄດ້ຕັດອີກບໍ່? ໂອ້ ເພາະວ່າອັນນີ້ມັນຢູ່ໃນ 10 ເຊັນ. ໂດຍ. 10 ເຊັນ ບາດນີ້ຂ້າງລະ 2 ເດ້. ບລັອກເຮົາມີແຕ່ 6 ເຊັນ. ໂດຍ. ໜາເກີນ. ມັນໜາເນາະ. ແມ່ນ 10 ເຊັນກັບ 6 ເຊັນ ຄັນດິນຈີ່ນະຄື ມີແຕ່ໄວ້ທາງໃນແຫຼະ. ເວລາໂບກເດ້. ບໍ່ ເຮົາກໍຈົ່ງໄວ້. ບໍ່ ເຮົາກໍຈົ່ງໄວ້ບ່ອນນັ້ນນະ ເສົາ. ໄດ້ ໄດ້ ໄດ້. ຄືເສົານີ້ເຈົ້າກໍຕ້ອງໄດ້ຈົ່ງໄວ້ຊິໂບກ. ຮະ? ເສົາທາງໃນ ມີແຕ່ເປະທາງນອກກໍແລ້ວ. ຫ້ອງນ້ຳມັນເບິດ ເຄີຍເຮັດມາກໍເທົ່ານັ້ນນີ້ແຫຼະ. ອັນລຸ້ນນີ້ ແມ່ນຳ ໂອ້ຍ. ຟ້າເດ້ ໂອ້. ຕັ້ງນ້ຳຮ້ອນໃຫ້ກິນ ຢ່າເປົ່າເດ້ ເນາະ ກິນບໍ່ໄດ້ເດ້ໂຍມ ນ້ຳຮ້ອນນີ້ກິນບໍ່ໄດ້ໂລດ. ອັນນັ້ນເຢັນບໍ່ເລີຍ? ນ້ຳເຢັນມັນບໍ່ອັນນັ້ນແລ້ວ ມັນບໍ່ເປື່ອຍ. ເອົານ້ຳເຢັນ. ມັນໄປນັ້ນນີ້ ມັນບໍ່ ມັນໄປ ມັນໄປເນາະ. ອີຫຍັງ? ວ່າໝູ່ມາເອົາໂຮງຍອດນັ້ນນີ້ນະ ທາງຕະຫຼອດ ມີແຕ່ຕະປູນີ້ມັນໄປ. ລະວັງເດ້ເຫຼັກຕະປູ ຢ່າໄປຫ້າງໄວ້ແບບນີ້ໄດ໋ ຍ່າງໄປຍ່າງມາແລ້ວກໍລົງເດ້ບາດນີ້ເນາະ. ຍັງແຫຼະ ຕົ້ມໄກ່ໄດ້. ສາມມື້ເລີຍ ຈັບໄກ່ບໍ່ໄດ້. ເອົາໄປມື້ດຽວຢັນໝົດເປັນໂຄ. ມີແຕ່ເອົາມາກະທຸນຮີດໂຕແຫຼະ. ກິນໄດ້ກາເຟນີ້ໄດ໋. ກິນ ກິນ. ຂ້ອຍນະເອົາບໍ່ໄດ້ ຍອມ ຍອມເນາະ ຍອມ ບໍ່ເຄີຍ. ເນັດບໍ່? ເນັດ ເນັດ. ພໍ ມັນເສຍວິຕາມິນເດ້ ວິຕາມິນມັນຊິໄປເບິດລະ. ນ້ຳອັນນີ້ເນາະ ຄັນບໍ່ໄຄຕົວນີ້ນີ້ບໍ່ອອກເນາະ. ອ້າວ ແນວມາແລ້ວ. ມັນບໍ່ມີອາກາດ. ບໍ່ແມ່ນຈອກແຕກບໍ່? ບໍ່ງາ ງາ ໄປແລ້ວ. ຄືບໍ່ຮ້ອນວະ? ຄືອາຍຄວນໆຢູ່. ຫຶ ອາຍບໍ່? ບັດຈັບຄືບໍ່ຮ້ອນຊະ. ໂອ້ ມືຂອງແທ້ຕິບາດນີ້. ທາງກິນແລ້ວທ່ຽວເຂົ້າຫ້ອງນ້ຳນີ້. ເຂົ້າຢູ່ນີ້ແຫຼະດາວ. ຫ້ອງນ້ຳກໍເຮັດຢູ່. ບັດຊິລົງໄປຂຸດອີກ. ໂອ້ ນີ້ຄືຂີ້ດິນ ມາດຕະຖານສາກົນ ມາດຕະຖານສາກົນ. ກຶບສອງລະສອງເອົາເດີ. ເອົາສອງສອງແຫຼະ. ບ່າວລີລາວວ່າ ຄັນບໍ່ກິນກາເຟແລ້ວກະໄປຫາເຮັດງານບໍ່ໄດ້ລາວວ່າ. ເມື່ອຍບໍ່? ເມື່ອຍ ກະໂຕເຊັນລາວ. ຕ້ອງໄດ້ກິນກາເຟກ່ອນ ແລ້ວກະຈຶ່ງມີແຮງ. ເຄີຍກິນ ກິນໄປແລ້ວ. ໂອ້ ຊົງກາເຟກໍຖ່າຍບໍ່ນີ້? ຖ່າຍແລ້ວນະ. ກິນໂລດ. ພໍດີເພິ່ນກໍ່ຂ້າງນີ້ພີ່ນ້ອງເອີຍເນາະ ມື້ນີ້ ເພາະວ່າເພິ່ນກໍມາແຕ່ເຊົ້ານີ້ ເພິ່ນມາກໍ່ ກໍຊິແລ້ວ ຍັງອີກດ້ານນີ້ ດ້ານນອກ ເພາະວ່າບ່ອນເກາະອອກຫັ້ນແຫຼະພີ່ນ້ອງ ຍັງຢູ່. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ບ່າວແກ້ວຂໍອຳລາກ່ອນເດີພີ່ນ້ອງ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນໃຫ້ຂາດ ໂຊກມານລຳລວຍ ໂດຍ.